ກອງປະຊຸມແລກປ່ຽນບົດຮຽນວຽກງານກະສິກຳລະຫວ່າງແຂວງບໍລິຄຳໄຊ ແລະ ແຂວງກາເມົາ ສາທາລະນະລັດສັງຄົມຫວຽດນາມ ໄດ້ຈັດຂຶ້ນໃນຕອນເຊົ້າ ວັນທີ 5 ທັນວາ 2025 ທີ່ຫ້ອງປະຊຸມຂອງແຂວງບໍລິຄຳໄຊ ໂດຍການເປັນປະທານຮ່ວມຂອງທ່ານ ວັນເລີນ ປຸຍໄມນີ ປະທານແນວລາວສ້າງຊາດແຂວງບໍລິຄຳໄຊ, ທ່ານ ລີ ແທງຈຽວ ຮອງປະທານຄະນະກຳມະການແນວໂຮມປະເທດຊາດແຂວງກາເມົາ ສາທາລະນະລັດສັງຄົມນິຍົມຫວຽດນາມ, ມີຕາງໜ້າພະແນກການ, ພະນັກງານວິຊາການທີ່ຮັບຜິດຊອບວຽກງານທີ່ກ່ຽວຂ້ອງທັງສອງຝ່າຍເຂົ້າຮ່ວມ. ໃນວາລະດຳເນີນກອງປະຊຸມ, ຄະນະຜູ້ແທນທັງສອງຝ່າຍໄດ້ຜັດປ່ຽນກັນລາຍງານສະພາບລວມ, ທີ່ຕັ້ງ, ຂອບເຂດ, ທ່າແຮງບົ່ມຊ້ອນພາຍໃນແຂວງຂອງຕົນໃຫ້ກັນແລະກັນ, ໂດຍສະເພາະແມ່ນການຈັດຕັ້ງປະຕິບັດວຽກງານກະສິກຳປູກຝັງ, ລ້ຽງສັດ ເປັນຕົ້ນຕໍ, ເຊິ່ງໃນນີ້ປະກອບມີຮູບແບບການປູກເຂົ້າປະສົມປະສານກັບການລ້ຽງກຸ້ງໃນນາ, ການລ້ຽງປາ, ການລ້ຽງສັດໃຫຍ່, ການປັບປຸງພັນພືດ ແລະ ບັນດາໜ້າວຽກໃນດ້ານຕ່າງໆ ອີກຈຳນວນໜຶ່ງ. ພ້ອມດຽວກັນນັ້ນ, ທັງສອງຝ່າຍຍັງໄດ້ຕີລາຄາສູງຕໍ່ຜົນການຮ່ວມມືລະຫວ່າງສອງແຂວງໃນໄລຍະຜ່ານມາ ຕາມບົດບັນທຶກຄວາມເຂົ້າໃຈທີ່ໄດ້ລົງນາມຮ່ວມກັນ. ພ້ອມກັນນັ້ນ, ທັງສອງຝ່າຍຍັງໄດ້ສືບຕໍ່ຄົ້ນຄວ້າ, ປຶກສາຫາລື ແລະ ສະເໜີການຂະຫຍາຍໂຄງການຮ່ວມມືວຽກງານໃນດ້ານຕ່າງໆໃນຕໍ່ໜ້າຮ່ວມກັນ, ເປັນຕົ້ນແມ່ນການໃຫ້ທຶນສຶກສາສຳລັບການຝຶກອົບຮົມຊັບພະຍາກອນມະນຸດ, ການແລກປ່ຽນຮ່ວມມືດ້ານວັດທະນະທຳ ແລະ ການທ່ອງທ່ຽວ, ນຳໃຊ້ຮູບແບບທີ່ເໝາະສົມລະຫວ່າງສອງແຂວງ ແລະ ອື່ນໆ. ພ້ອມນີ້, ໃນຕອນທ້າຍຂອງພິທີ, ທ່ານ ວັນເລີນ ປຸຍໄມນີ ປະທານແນວລາວສ້າງຊາດແຂວງບໍລິຄຳໄຊ ຕາງໜ້າໃຫ້ກັບການນຳຂອງແຂວງ ຍັງໄດ້ສະແດງຄວາມຍິນດີ ແລະ ຕ້ອນຮັບຄະນະຜູ້ແທນແຂວງກາເມົາ ທີ່ມາຢ້ຽມຢາມ ແລະ ເຮັດວຽກຄັ້ງນີ້, ເຊິ່ງໄດ້ເຮັດໃຫ້ການດຳເນີນກອງປະຊຸມພົບປະແລກປ່ຽນບົດຮຽນວຽກງານກະສິກຳລະຫວ່າງສອງແຂວງ ດຳເນີນໄປດ້ວຍບັນຍາກາດແຫ່ງມິດຕະພາບ ແລະ ຄວາມສາມັກຄີ, ມີເນື້ອໃນອຸດົມສົມບູນ ແລະ ໄດ້ຮັບຜົນສຳເລັດຕາມຄາດໝາຍທີ່ວາງໄວ້. ການພົບປະແລກປ່ຽນບົດຮຽນວຽກງານກະສິກຳທັງສອງຝ່າຍ ແມ່ນເປັນນິມິດໝາຍອັນດີງາມໃນການຮັດແໜ້ນຄວາມສາມັກຄີ, ເພີ່ມພູນຄູນສ້າງຄວາມສາມັກຄີແບບພິເສດ ແລະ ການຮ່ວມມືຮອບດ້ານທີ່ສອງພັກ, ສອງລັດ, ສອງຊາດ ລາວ-ຫວຽດນາມ, ຫວຽດນາມ-ລາວ ຈັດຕັ້ງປະຕິບັດກັນມາແຕ່ບູຮານນະການ ໃຫ້ມີຄວາມໝັ້ນຄົງ, ຖະໜົງແກ່ນຕະຫຼອດໄປ.